ອັບເດດປັດຈຸບັນໂຄງການປັບປຸງຂະຫຍາຍສ້ອມແປງເສັ້ນທາງແຕ່ສີ່ແຍກໄຟແດງຕາດມີໄຊ ຫາສີ່ແຍກໄຟແດງໂນນສະອາດ ອອກໄປໃສ່ສາມແຍກນາລ້ອມ ເສັ້ນທາງເລກທີ 13 ໃຕ້ ດ້ວຍໄລຍະທາງປະມານ 24 ກິໂລແມັດເນາະ. ເປັນອີກໜຶ່ງໂຄງການຂອງການປັບປຸງເສັ້ນທາງນອນຢູ່ໃນເມືອງໄຊທານີ ນະຄອນຫຼວງວຽງຈັນຂອງເຮົານີ້. ໃນປັດຈຸບັນໜ້າວຽກໃນບາງຈຸດເນາະ ຂອງຂົງເຂດຂອງໂຄງການຂອງເພິ່ນແມ່ນໄດ້ມີການດຳເນີນໄປໄດ້ຫຼາຍເປີເຊັນກັນແລ້ວ. ໃນບາງຈຸດເອງຫາກໍມີການເທໜ້າທາງໄປ ແລະ ບາງຈຸດກໍຍັງຢູ່ໃນຂັ້ນຕອນຂອງການຂະຫຍາຍໜ້າທາງ ແລະ ບາງຈຸດກໍແມ່ນໄດ້ມີການສ້າງກ່ຽວກັບທໍ່ລະບາຍນ້ຳເນາະ ຄືພາບດັ່ງທີ່ທຸກທ່ານເຫັນຢູ່ນີ້ແມ່ນຂອບເຂດຂອງບ້ານໂນນສະອາດເນາະ ກໍເປັນອີກໜຶ່ງເສັ້ນທາງເນາະ ທີ່ສາມາດລັດອອກໄປໃສ່ເສັ້ນທາງເລກທີ 13 ໃຕ້ ໂດຍຈຸດເລີ່ມຕົ້ນແມ່ນມາຕັ້ງແຕ່ສີ່ແຍກໄຟແດງຕາດມີໄຊເນາະ ດ້ວຍໄລຍະທາງທີ່ວ່າໄປກໍຄື 24 ກິໂລແມັດນັ້ນເອງ ເປັນໂຄງການຂອງລັດຖະບານ. ແລະ ໃນປັດຈຸບັນນີ້ເນາະ ຄວາມຄືບໜ້າໃນຈຸດໂນນສະອາດຫາບ້ານລາດຄວາຍ ແມ່ນກຳລັງຂົນຂຽວໃນເລື່ອງຂອງການເທໜ້າທາງ ແລະ ກໍໃນສ່ວນຂອງການຂະຫຍາຍຂອບທາງນັ້ນເອງ. ດຽວຈະພາທຸກທ່ານເນາະ ໄປເບິ່ງຄວາມຄືບໜ້າ ແລ້ວກໍໄປເບິ່ງບັນຍາກາດໃນລະຫວ່າງສອງສາມບ້ານນີ້ເນາະ ວ່າຈະເປັນແນວໃດ ແລະ ກໍຍັງມີອີກຫຼາຍຈຸດເນາະ ທີ່ຢາກຈະນຳສະເໜີ, ແຕ່ວ່າວິດີໂອນີ້ຈະເປັນການນຳສະເໜີໃຫ້ທຸກທ່ານໄດ້ຮັບຊົມພຽງໄລຍະສັ້ນໆເນາະ ເປັນໄລຍະສາມບ້ານ ກໍຄືຈະມີໂນນສະອາດ, ອຸດົມຜົນ ແລະ ກໍລາດຄວາຍນັ້ນເອງ. ນີ້ກໍຄືຈະແມ່ນເປັນຈຸດສຸມໃນອະນາຄົດເນາະ ຂອງເມືອງໄຊທານີ ເພາະວ່າໃນຂອບເຂດຂອງບ້ານໂນນສະອາດ, ດົງໝາກຄາຍ ແລ້ວກໍເປັນພື້ນທີ່ທີ່ຈະມີການໂຍກຍ້າຍເນາະ ສຳນັກງານຫ້ອງການລັດຖະບານອອກມາຢູ່ໃນພື້ນທີ່ນີ້ ແລະ ປັດຈຸບັນນີ້ເນາະ ໃນເຂດດັ່ງກ່າວ ເພິ່ນກໍໄດ້ມີການສ້າງສຳນັກງານຫ້ອງການຂຶ້ນມາແລ້ວ. ດຽວວິດີໂອໜ້າຈະພາທຸກທ່ານໄປເບິ່ງເນາະວ່າ ໃນເຂດນັ້ນມັນເປັນແນວໃດເນາະ ແລະ ກໍມີສຳນັກງານຫ້ອງການໃດແດ່ເນາະ ທີ່ເຂົ້າມາຢູ່. ແຕ່ວິດີໂອນີ້ຈະພາທຸກທ່ານມາເບິ່ງການກໍ່ສ້າງ ແລ້ວກໍມາເບິ່ງພາບບັນຍາກາດເນາະ ຂອງເສັ້ນທາງນີ້ ກໍຄືເປັນອີກມຸມໜຶ່ງເນາະ ຢູ່ໃນຂອບເຂດຂອງການກໍ່ສ້າງ ກໍຄືແມ່ນຢູ່ທີ່ບ້ານລາດຄວາຍເນາະ. ເສັ້ນທາງດັ່ງກ່າວນີ້ເນາະ ເປັນການປັບຈາກເດີມເປັນເສັ້ນທາງຢາງເນາະ ໃຫ້ກາຍເປັນເສັ້ນທາງຄອນກຣີດ ໂດຍມີຄວາມກວ້າງເນາະ ກໍຄືແມ່ນ 12 ແມັດນັ້ນເອງ. ຈາກທາງເດີມທີ່ເປັນເສັ້ນທາງຢາງເນາະ ທີ່ເພິ່ນໄດ້ມີການສ້າງມາຕັ້ງແຕ່ທີ່ລາວເຮົາໄດ້ຮັບກຽດເປັນກິລາຊີເກມ ກໍຄືປະມານປີ 2009 ເນາະ ຈົນມາຮອດປັດຈຸບັນນີ້ ກໍຖືໄດ້ວ່ານຳໃຊ້ເສັ້ນທາງດັ່ງກ່າວມາເປັນເວລາຫຼາຍປີ ກໍກາຍເປັນເສັ້ນທາງທີ່ມີການຄົມມະນາຄົມ ລວມເຖິງເປັນເສັ້ນທາງທີ່ເຊື່ອມຈອດໃສ່ເສັ້ນທາງເລກທີ 13 ໃຕ້ເນາະ ເປັນເສັ້ນທາງຫຼວງເນາະ ທີ່ຈະເຊື່ອມຕໍ່ອອກໄປໃສ່ທາງພາກໃຕ້ຂອງລາວເຮົານັ້ນເອງເນາະ. ເປັນພາບບັນຍາກາດອີກມຸມໜຶ່ງເນາະ ໃຫ້ທຸກທ່ານເຫັນວ່າໃນເຂດນີ້ມັນເປັນເຂດທີ່ວ່າຊຸມຊົນໃຫຍ່ ແລ້ວກໍກວ້າງ ແລະ ບວກກັບເປັນເຂດພື້ນທີ່ທີ່ມີການກະເສດເນາະ ທີ່ສາມາດປູກພືດຜັກຈຳນວນຫຼາຍ ແລ້ວສົ່ງຂາຍໃນຕະຫຼາດຕົວເມືອງໄດ້ໃນແຕ່ລະວັນນັ້ນເອງ. ຈະມີພໍ່ຄ້າແມ່ຄ້າຊາວຂາຍເນາະ ເຂົ້າມາຊື້ເອົາຢູ່ຮອດສວນຂອງປະຊາຊົນນັ້ນເອງ ແລະ ນີ້ກໍຄືຈະເປັນຈຸດເນາະ ທີ່ກຳລັງມີການເທໜ້າທາງຢູ່ ເພາະວ່າໃນສ່ວນຂອງເຂດຊຸມຊົນແມ່ນເພິ່ນຈະໄດ້ລິເລີ່ມຂອງການລົງມືການກໍ່ສ້າງເສັ້ນທາງນີ້ກ່ອນເລີຍເນາະ. ໃນຈຸດບາງຈຸດເອງເນາະ ເພິ່ນກໍໄດ້ສຳເລັດໄປແລ້ວເນາະ ໃນສ່ວນທີ່ເອີ້ນວ່າການເຮັດທໍ່ລະບາຍ ແລະ ກໍໃນຈຸດນີ້ເອງເນາະ ກໍຈະແມ່ນເທແລ້ວຟາກກ້ຳໜຶ່ງ ຍັງອີກຟາກກ້ຳດ້ານໜຶ່ງເອງ ແລະ ໃນບ້ານລາດຄວາຍນີ້ເປັນບ້ານໃຫຍ່ພໍສົມຄວນ ມີປະຊາກອນຈຳນວນຫຼາຍ ແລະ ມີຫຼັງຄາເຮືອນທີ່ເພີ່ມຂຶ້ນຢ່າງໄວວາໃນແຕ່ລະປີ ແລະ ກໍຍັງບວກກັບເປັນບ້ານທີ່ມີສາມຊົນເຜົ່າຢູ່ຮ່ວມກັນເນາະ ລາວລຸ່ມ ລາວເທິງ ແລະ ກໍເຜົ່າມົ້ງເນາະ ແລະ ນອກຈາກນີ້ບ້ານລາດຄວາຍກໍຍັງເປັນບ້ານເກົ່າບ້ານເດີມທີ່ຕິດກັນກັບສາຍແມ່ນ້ຳງື່ມເນາະ ແລະ ອີກຟາກກ້ຳໜຶ່ງກໍຈະແມ່ນເປັນບ້ານຫາດພະອິນເນາະ. ປັດຈຸບັນນີ້ບ້ານຫາດພະອິນກໍແມ່ນນອນຢູ່ໃນຕາແສງໃໝ່ເນາະ ທີ່ເພິ່ນກຳລັງມີການເລີ່ມການປະຕິບັດຢູ່ໃນປັດຈຸບັນນີ້. ຈຸດນີ້ຈະແມ່ນເປັນສີ່ແຍກເນາະ ຂອງບ້ານລາດຄວາຍ ແລ້ວກໍອະນາຄົດເນາະ ໄດ້ຍິນວ່າທາງໂຄງການທີ່ເພິ່ນເຮັດເສັ້ນທາງນີ້ ເພິ່ນຊິເຮັດໃຫ້ເປັນວົງວຽນນັ້ນເອງເນາະ ເພາະວ່າຈຸດນີ້ມັນຈະເປັນຈຸດສຸມຂອງບ້ານລາດຄວາຍແລ້ວທຸກທ່ານເນາະ. ເປັນຈຸດທີ່ວ່າມີຮ້ານຄ້າ ແລ້ວກໍເປັນຈຸດທີ່ມີການຄ້າຂາຍກັນ. ໃນຈຸດນີ້ຈະເປັນທາງແຍກເນາະ ທີ່ເຮົາຈະອອກໄປໃສ່ສີ່ແຍກໄຟແດງໂນນສະອາດເນາະ ກໍແມ່ນເລີ່ມຈາກຈຸດນີ້ແຫຼະເນາະ ໄປທຸກຄົນ. ນີ້ບັນຍາກາດໃນຊ່ວງຍາມຄ່ຳແລງເນາະ ກໍຈະເຫັນວ່າຜູ້ຄົນຫຼາກຫຼາຍເດີນທາງກັບມາຕັ້ງແຕ່ການເຮັດວຽກເນາະ ເພາະວ່າບ້ານນີ້ເນາະ ເປັນອີກບ້ານໜຶ່ງເດ້ທຸກຄົນເນາະ ທີ່ເດີນທາງຈາກ ເຂດບ້ານຕົວເອງເນາະ ເຂົ້າໄປໃນຕົວເມືອງ ເພື່ອໄປເຮັດວຽກຢູ່ໃນໃຈກາງນະຄອນຫຼວງວຽງຈັນ ມີໄລຍະທາງກໍປະມານ 23 ກິໂລແມັດພຸ້ນແຫຼະທຸກຄົນເນາະ. ເດີນທາງໃນແຕ່ລະວັນນີ້ກໍໃຊ້ເວລາ 40 ປາຍນາທີ ບາງຄັ້ງເນາະ ກໍຖືໄດ້ວ່າດົນພໍສົມຄວນເນາະ. ທາງຟາກກຳນີ້ກໍຄືຈະແມ່ນເປັນວັດລາດຄວາຍ ແລະ ອີກກຳດ້ານໜຶ່ງກໍຄືຈະແມ່ນເປັນໂຮງຮຽນປະຖົມສົມບູນເນາະ ຂອງບ້ານນັ້ນເອງ. ເພາະວ່າຢູ່ໃນລາວເຮົາ ແຕ່ລະບ້ານນີ້ເນາະ ເພິ່ນກໍຈະມີວັດໜຶ່ງວັດ ຫຼື ສອງວັດ ແລະ ກໍຈະມີເປັນໂຮງຮຽນຂອງຕົວເອງເນາະ. ແຕ່ວ່ານັກຮຽນທີ່ຈົບປະຖົມໄປໃນເຂດນີ້ເນາະ ບໍ່ວ່າຈະເປັນບ້ານລາດຄວາຍ ບ້ານອຸດົມຜົນ ຈະແມ່ນໄປຮຽນຕໍ່ມັດທະຍົມຕົ້ນ ແລະ ກະປາຍຢູ່ທີ່ໂນນສະອາດເນາະ ເປັນເຂດນັ້ນເອງເລີຍທຸກຄົນເນາະ. ກໍຄືແມ່ນທາງດ້ານໜ້າເນາະ ທີ່ຈະພາທຸກທ່ານໄປ. ອັນນີ້ກໍຄືພາບບັນຍາກາດໃນປັດຈຸບັນນີ້ ຖືໄດ້ວ່າຄວາມຄືບໜ້າໃນການສ້າງເສັ້ນທາງຂອງເພິ່ນນີ້ແມ່ນເລີ່ມມາຕັ້ງແຕ່ຕົ້ນປີເນາະ ກໍຄືປະມານກາງເດືອນ 2 ຂອງປີ 2025 ເນາະ ທີ່ເລີ່ມລົງມືປະຕິບັດໃນສ່ວນເຂດທີ່ເປັນຈຸດສຸມ ກໍຄືແມ່ນເຂດຊຸມຊົນເດີທຸກຄົນເນາະ. ເພາະວ່າໂຄງການຂອງເພິ່ນນີ້ມີໄລຍະເວລາປະມານ 2 ປີເນາະ ຈາກທີ່ຂ້າພະເຈົ້າໄດ້ຍິນມາ ກໍຄືແມ່ນເລີ່ມສ້າງມາຕັ້ງແຕ່ພຸ້ນແຫຼະເນາະ. ຈຸດເລີ່ມຕົ້ນແມ່ນສີ່ແຍກໄຟແດງຕາດມີໄຊ ອອກມາໃສ່ສີ່ແຍກໄຟແດງໂນນສະອາດ ລັດອອກມາໃສ່ລາດຄວາຍເນາະ ອອກໄປໃສ່ໂນນແຕ້ ນາສາລາ ດົງບັງເນາະ ລັດອອກໄປໃສ່ນາລອບ ໃສ່ເສັ້ນທາງເລກທີ 13 ໃຕ້ເນາະ ກໍເປັນເສັ້ນທາງທີ່ເຊື່ອມຈອດອອກໄປໃສ່ເສັ້ນທາງພາກໃຕ້ຂອງລາວເຮົານັ້ນເອງເນາະ. ເພື່ອໃຫ້ມັນໄດ້ມາດຕະຖານເນາະ ເພື່ອບໍ່ໃຫ້ມັນມີການເປ່ເພອີກ ກໍເພິ່ນເຮັດທາງຄອນກຣີດໄປເລີຍເນາະ. ເພາະວ່າຈາກແຕ່ກ່ອນເສັ້ນທາງນີ້ແມ່ນເປັນເສັ້ນທາງຢາງທີ່ນຳໃຊ້ມາແຕ່ດົນແລ້ວເນາະ ຕັ້ງແຕ່ທີ່ເພິ່ນເລີ່ມເຮັດເສັ້ນທາງຢາງມາ ກໍແມ່ນເປັນຊ່ວງຂອງທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຈັດກິລາຊີເກມເນາະ. ຖ້າຂ້າພະເຈົ້າຈື່ບໍ່ຜິດກໍຄືຈະແມ່ນປີ 2009 2010 ນີ້ແຫຼະທຸກຄົນເນາະ ກໍເປັນເວລາ 10 ກວ່າປີເນາະ ສຳລັບນຳໃຊ້ເສັ້ນທາງນີ້. ແລ້ວອັນນີ້ຈະແມ່ນເປັນສົນບ້ານເນາະ ອອກຈາກບ້ານລາດຄວາຍໄປເນາະ ກໍຈະແມ່ນເປັນບ້ານອຸດົມຜົນເນາະ ກໍແມ່ນນອນຢູ່ໃນເຂດຂອງທາງງ່ອນເນາະ. ເພິ່ນຈະມີການແບ່ງເຂດກັບທຸກຄົນເນາະ ອຸດົມຜົນ ລາດຄວາຍ ໂນນສະອາດ ບ້ານນາ ຈັ່ງຊີ້ເນາະ ກໍແມ່ນເນາະ ຂຶ້ນຢູ່ໃນເຂດທາງງ່ອນ ແລະ ແຕ່ວ່າຖ້າວ່າເປັນໂນນແຕ້ ນາສາລາ ດົງບັງ ກໍຄືຊິແມ່ນຂຶ້ນກັບເຂດດົງບັງເນາະ. ຄືດັ່ງພາບທີ່ທຸກທ່ານເຫັນນີ້ແຫຼະເນາະ ກໍຄືເຫັນວ່າຢູ່ໃນລາວເຮົາ ສ່ວນຫຼາຍແລ້ວເຮົາກໍຈະເຫັນວ່າບ້ານເຮືອນນີ້ກໍຈະແມ່ນຢູ່ຕິດກັບສາຍທາງ ແລ້ວກໍຈະມີຮ່ອງເຂົ້າໄປອີກເນາະ. ບ້ານເຮືອນຖ້າວ່າຕິດກັບສາຍທາງນີ້ກໍຄ່ອນຂ້າງວ່າຈະໄດ້ປຽບ ກໍຄືຈະເຮັດເປັນຮ້ານຄ້າຂາຍນັ້ນເອງເນາະ. ໃນອະດີດເນາະ ເສັ້ນທາງດັ່ງກ່າວນີ້ ຖ້າວ່າຕົກມາເປັນລະດູຝົນ ກໍຄືຈະແມ່ນຫຍຸ້ງຍາກໃນເລື່ອງຂອງການເຂົ້າອອກເລີຍເນາະ ເພາະວ່າມັນເປັນເສັ້ນທາງຢາງແລ້ວ ເວລາຝົນຕົກມາເນາະ ການລະບາຍນ້ຳແມ່ນບໍ່ໄດ້ເນາະ ແລ້ວບວກກັບມີລົດບັນທຸກໃນຊ່ວງບາງເວລາຈັ່ງຊີ້ເນາະ ເພິ່ນກໍຈະມີລົດແກ່ດິນ ລົດຂະໜາດໃຫຍ່ເນາະ ທ່ຽວຫຼາຍ ກໍເລີຍເຮັດໃຫ້ເສັ້ນທາງມີເປັນຂຸມເປັນບໍ່ເນາະ ໃນປີທີ່ຜ່ານມາ ແລ້ວກໍໃນຊ່ວງທີ່ຜ່ານມານັ້ນເອງ. ກໍຖືໄດ້ວ່າເປັນໂຄງການໜຶ່ງທີ່ດີເນາະ ເພາະວ່າໃນເຂດບ້ານລາດຄວາຍ ບ້ານອຸດົມຜົນ ທາງດ້ານຫຼັງເນາະ ກໍຈະແມ່ນເປັນພື້ນທີ່ທົ່ງນາ ແລະ ຖັດຕໍ່ຈາກທົ່ງນາໄປເນາະ ກໍຈະແມ່ນເປັນເຂດຂອງກະຊວງທີ່ເພິ່ນສ້າງຂຶ້ນມາໃໝ່ເນາະ. ກະຊວງທີ່ສ້າງຂຶ້ນມາໃໝ່ກໍໝາຍຄວາມວ່າເພິ່ນມີການຍົກຍ້າຍເນາະ ຈາກກະຊວງໃນຕົວເມືອງ ໃນໃຈກາງນະຄອນຫຼວງຂອງເຮົາເນາະ ອອກມາຢູ່ໃນພື້ນທີ່ຂອງເຂດປ່າສະຫງວນຫ້ວຍຍາງເນາະ ທີ່ຕິດກັນກັບບ້ານດົງໝາກຄາຍເນາະ. ດຽວວິດີໂອໜ້າ ຂ້າພະເຈົ້າຈະພາທຸກທ່ານໄປເບິ່ງໃນເຂດທີ່ເອີ້ນວ່າກະຊວງໃໝ່ເນາະ ວ່າມີຈັກກະຊວງ ແລ້ວມີພື້ນທີ່ເປັນແນວໃດ. ດຽວໃຫ້ຝາກທຸກຄົນຕິດຕາມໃນວິດີໂອຖັດໄປເດີທຸກຄົນ. ນີ້ ໃນບາງຈຸດເນາະ ເພິ່ນກໍຈະມີການເທແບບສະຫຼັບກັນເນາະ ບາງບ່ອນເພິ່ນກໍຈະປ່ອຍໃຫ້ລົດທ່ຽວໄດ້ເນາະ ແຕ່ວ່າໃນປັດຈຸບັນນີ້ເນາະ ຢູ່ໃນຊ່ວງຂອງເຂດຊຸມຊົນເນາະ ຂອງບ້ານລາດຄວາຍກັບບ້ານອຸດົມຜົນນີ້ ກໍຖືໄດ້ວ່າເພິ່ນເທຈຸດຕ່າງໆ ກໍຖືວ່າແລ້ວໄປຫຼາຍຈຸດແລ້ວ. ແລ້ວໃນຈຸດນີ້ເອງເນາະ ແມ່ນມື້ທີ່ຂ້າພະເຈົ້າມາບັນທຶກພາບກໍເປັນມື້ວັນທີ 3 ມິຖຸນາ 2025 ເນາະ ເປັນມື້ທີ່ເພິ່ນໄດ້ນຳເອົາເຫຼັກເນາະ ທີ່ເອົາມາເທທາງຫັ້ນເນາະ ມາລົງໃໝ່ເນາະ ເພື່ອຈະເອົາມາເທອີກຟາກກຳດ້ານໜຶ່ງເນາະ ເພາະວ່າຈຸດນີ້ແມ່ນເພິ່ນເທມາປະມານ 2 ອາທິດແລ້ວເນາະ ເພື່ອໃຫ້ໜ້າທາງມັນແຂງ ແລ້ວໃຫ້ສາມາດລົດມັນທ່ຽວໄດ້ເນາະ. ຂ້າພະເຈົ້າຄິດວ່າເນາະ ໃນອີກມື້ສອງມື້ທາງໜ້ານີ້ ເພິ່ນກໍຈະເທອີກຟາກກຳດ້ານໜຶ່ງ ແລ້ວລົດທີ່ສັນຈອນໄປກໍຄືຕ້ອງແມ່ນຂຶ້ນ ທີ່ຈຸດທີ່ຂ້າພະເຈົ້າທ່ຽວນີ້ເລີຍເນາະ ຟາກທາງດ້ານນີ້ກໍຄືຈະແມ່ນເປັນຕະຫຼາດຂອງບ້ານອຸດົມຜົນເນາະ. ແຕ່ເພາະວ່າໃນເຂດຂອງແຕ່ລະບ້ານຈັ່ງຊີ້ ເພິ່ນກໍຈະມີຈຸດຂອງຕົວເອງເນາະ ໂດຍສະເພາະແລ້ວກໍຄືຈະແມ່ນການຄ້າຂາຍໃນຊຸມຊົນອີ່ຫຍັງເປັນປະມານນີ້ເນາະ. ໃນເປົ້າໝາຍຂອງບ້ານລາດຄວາຍກັບບ້ານອຸດົມຜົນ ເພິ່ນຈະໃຫ້ເທໜ້າທາງນີ້ແລ້ວເນາະ ພາຍໃນເດືອນກໍລະກົດເນາະ ກໍຄືເດືອນ 7 ນີ້ເອງເນາະ ໃຫ້ສຳເລັດໃນສ່ວນການເຮັດໃນເຂດຊຸມຊົນເນາະ. ແຕ່ວ່າໂຄງການຂອງເພິ່ນນີ້ຈະແມ່ນນອນຢູ່ໃນ 2 ປີເນາະ ກໍຖືໄດ້ວ່າເຮັດອອກໄປຈົນຮອດພຸ້ນແຫຼະເນາະ ສາມແຍກນາລອບນັ້ນເອງເນາະ. ກໍຖືໄດ້ວ່າມີໄລຍະທາງຍາວພໍສົມຄວນໄດ໋ເນາະທຸກຄົນເນາະ 24 ກິໂລແມັດເນາະ ທີ່ນັບຕັ້ງແຕ່ສີ່ແຍກໄຟແດງຕາດມີໄຊເນາະ ໄປຈົນຮອດສາມແຍກນາລອບ ເສັ້ນທາງເລກທີ 13 ໃຕ້ເນາະ. ໄລຍະທາງດັ່ງກ່າວແມ່ນຂ້າພະເຈົ້າວັດຈາກ Google Map ເດີທຸກຄົນເນາະ. ຫາກວ່າຂໍ້ມູນຜິດເຄື່ອນ ຫຼືວ່າຄາດເຄື່ອນແນວໃດ ກໍທຸກຄົນສາມາດແນະນຳ ແລ້ວກໍສາມາດຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້ໄດ້ເດີທຸກຄົນເນາະ. ກໍຄືຈະເປັນປະມານນີ້ເນາະ ໃນການສ້າງທາງຂອງທາງລາວເຮົາ. ປັດຈຸບັນນີ້ເນາະ ຫຼາຍເສັ້ນທາງເພິ່ນຈະເນັ້ນໃນການສ້າງໃຫ້ເປັນເສັ້ນທາງຄອນກຣີດໄປເລີຍເນາະ. ຖ້າວ່າເປັນໃນເສັ້ນທາງຊຸມຊົນຈັ່ງຊີ້ ໃນທາງຮ່ອມທາງຊອຍຈັ່ງຊີ້ເນາະ ເພິ່ນກໍຈະເຮັດເປັນເສັ້ນທາງຄອນກຣີດໄປເລີຍ ແລ້ວກໍເປັນເສັ້ນທາງທີ່ໃຫ້ມັນກວ້າງຂຶ້ນຕື່ມເນາະ ຄືດັ່ງທີ່ທຸກທ່ານເຫັນຢູ່ນີ້ແຫຼະເນາະ. ກໍຖືວ່າຈະສຳເລັດ ກໍຖືໄດ້ວ່າໜ້າຈະຮອດໃນການກຳນົດຂອງເພິ່ນຢູ່ແລ້ວເນາະ ເພາະວ່າຈາກທີ່ເບິ່ງແລ້ວກໍແມ່ນອີກຫາງກ້ຳດຽວເນາະ ທີ່ບໍ່ທັນໄດ້ເທຈັ່ງຊີ້ເນາະ. ແລ້ວກໍຍັງມີບາງຈຸດຢູ່ເນາະ ທີ່ເພິ່ນຍັງໃນສ່ວນຂອງການຂຸດຄອງລະບາຍຢູ່ ເພາະວ່າບາງຈຸດຈັ່ງຊີ້ມັນກໍຕ້ອງນຳເອົາດິນຈາກພາກສ່ວນອື່ນເນາະ ມາຖົມນັ້ນເອງເນາະ. ອັນນີ້ເປັນບ້ານອຸດົມຜົນເດີທຸກທ່ານເນາະ. ບ້ານອຸດົມຜົນນີ້ກໍຈະເປັນບ້ານໃຫຍ່ພໍສົມຄວນເລີຍແຫຼະເນາະ ມີຫຼາຍຄົນເນາະ ທີ່ຍົກຍ້າຍເຂົ້າມາຢູ່ ທັງມີບ້ານເກົ່າເນາະ ຄົນທີ່ເປັນບ້ານເກົ່າບ້ານເດີມເນາະ ທີ່ມາຢູ່ຫຼາຍສິບປີຈັ່ງຊີ້ກໍມີເນາະ. ແຕ່ວ່າປັດຈຸບັນນີ້ເນາະ ເຂດພື້ນທີ່ແຖວບ້ານລາດຄວາຍ ໂນນສະອາດ ອຸດົມຜົນ ດົງໝາກຄາຍ ດ່ານຊ້າງ ຈັ່ງຊີ້ເນາະ ແຖວນີ້ຖືວ່າເປັນເຂດທີ່ວ່າມີດິນຈັດສັນທີ່ຫຼາຍເນາະ ແລ້ວກໍມີປະຊາກອນເນາະ ຫຼືວ່າຜູ້ຄົນທີ່ເພິ່ນຍ້າຍມາຈາກບ່ອນອື່ນເນາະ ເຂົ້າມາຢູ່ໃນເຂດບ້ານນີ້ກໍຫຼາຍພໍສົມຄວນເນາະ. ເພາະວ່າໃນອະນາຄົດເນາະ ເພິ່ນຈະໃຫ້ມັນເປັນອີກຈຸດສຸມໜຶ່ງໃນຂອງເມືອງໄຊທານີເນາະ ເພາະວ່າໃນອີກຟາກທາງດ້ານໜຶ່ງເນາະ ຂອງເມືອງໄຊທານີ ກໍຄືນັບຕັ້ງແຕ່ຂົວເຫຼັກທາງງ່ອນໄປ ກໍຄືຈະແມ່ນເປັນຫາດກ້ຽງເນາະ ຫາດກ້ຽງແຖວນັ້ນໄປຈົນຮອດພຸ້ນແຫຼະເນາະ ເພິ່ນຈະໃຫ້ເປັນອີກເຂດໜຶ່ງເນາະ. ແລະ ປັດຈຸບັນນີ້ເນາະ ເພິ່ນກໍຫາກໍປະກາດມີຢູ່ 24 ບ້ານເນາະ ໃຫ້ເປັນຕາແສງທີ່ຂຶ້ນກັບຕາແສງເນາະ ກໍຄືທາງຟາກດ້ານນັ້ນເລີຍເນາະ ຂອງແມ່ນ້ຳງື່ມ ເພາະວ່າມີສອງບ້ານເນາະ ທີ່ຕິດກັບທາງດ້ານນີ້ເນາະ ກໍຄືຈະມີບ້ານລາດຄວາຍ ແລ້ວກະມີອຸດົມຜົນເນາະ ທີ່ຕິດກັນກັບແມ່ນ້ຳງື່ມ ແລະ ອີກທາງດ້ານໜຶ່ງ ໂຊນທາງດ້ານພຸ້ນກໍຈະແມ່ນເປັນບ້ານແກ້ງໄຄ້ ບ້ານທ່າສົມມໍເນາະ ແລ້ວກໍຈະມີເປັນບ້ານຫາດພະອິນເນາະ ແນວຂອບເຂດທີ່ມີຊາຍແດນທີ່ໃຊ້ຮ່ວມກັນ ແລະ ນອກຈາກນັ້ນກໍມີພື້ນທີ່ການກະເສດທີ່ວ່າໃຫຍ່ເນາະ. ອັນນີ້ກໍຄືເປັນຂໍ້ມູນຄ່າວໆເນາະ ໃນເຂດໝູ່ບ້ານແຖວນີ້ເນາະ ທີ່ຂ້າພະເຈົ້າໄດ້ນຳສະເໜີ ແລ້ວກໍລວບລວມເປັນຂໍ້ມູນທີ່ວ່າໄດ້ມາ ແລ້ວກໍມາເລົ່າໃຫ້ທຸກທ່ານໄດ້ຮັບຊົມນຳກັນຕໍ່ນະ ຄືຈຸດນີ້ເອງເນາະ ນີ້ເພິ່ນກໍຍັງບໍ່ທັນໄດ້ໃນສ່ວນຂອງການເຮັດເທື່ອ ຄືດັ່ງພາບທີ່ທຸກທ່ານເຫັນເນາະ ຖ້າວ່າເປັນລະດູຝົນໃນເສັ້ນທາງເສັ້ນນີ້ ຖ້າເຮົາຕັດພາບອອກໄປທີ່ບໍ່ໄດ້ມີການເຮັດເສັ້ນທາງເລີຍ ເຮົາກໍຈະເຫັນວ່າມັນເປັນເສັ້ນທາງທີ່ເປັນເສັ້ນທາງຢາງທັງສອງເລນເລີຍແຫຼະເນາະ ແລ້ວກໍເປັນເສັ້ນທາງທີ່ຫຍຸ້ງຍາກເນາະ ໃນເລື່ອງຂອງການເຂົ້າອອກໃນແຕ່ເກົ່າເນາະ ກໍຈະເປັນເສັ້ນທາງທີ່ມີຂຸມ ເວລາຝົນຕົກມານີ້ເປື້ອນເລີຍແຫຼະເນາະ ເສັ້ນທາງດັ່ງກ່າວ. ອັນນີ້ເນາະ ຈຸດນີ້ເພິ່ນກໍຕ້ອງໄດ້ນຳເອົາດິນຈາກຈຸດອື່ນເນາະ ຂຶ້ນມາໃສ່ ເພື່ອເປັນການຂະຫຍາຍອອກໄປຕື່ມໃຫ້ມັນກວ້າງຕື່ມເນາະ ແລ້ວກໍມີການວາງນັ້ນເອງເນາະ. ຕາມເປົ້າໝາຍເນາະ ກໍຊິໄດ້ຍິນມາຈາກນາຍຊ່າງ ແລ້ວກໍໄດ້ຍິນຫຼາຍໆຄົນທີ່ເພິ່ນໃຫ້ຂໍ້ມູນມາວ່າຈະໃຫ້ສຳເລັດໃນຊ່ວງຂອງເດືອນກໍລະກົດນີ້ແຫຼະເນາະ ບໍ່ສຳເລັດໜ້ອຍກໍສຳເລັດຫຼາຍເນາະ ກໍເພື່ອເປັນການສະດວກໃນການເຂົ້າອອກ ເພາະວ່ານັບຕັ້ງແຕ່ຈາກນີ້ໄປເນາະ ມັນກໍຈະມີຝົນຕົກໜັກເລີຍແຫຼະເນາະ. ແຕ່ລະປີນອນຢູ່ໃນຊ່ວງເດືອນ 7 ເດືອນ 8 ເດືອນ 9 ເນາະ ຈະເປັນຊ່ວງທີ່ວ່າມີຝົນຕົກຫຼາຍໃນບ້ານເຮົາເນາະ. ໃນເດືອນນີ້ເນາະ ເດືອນ 6 ນີ້ກໍຖືໄດ້ວ່າບາງມື້ຕົກ ແຕ່ວ່າມັນຈະມີແດດສ່ວນຫຼາຍເນາະ. ນີ້ທຸກຄົນ ມັນຈະເປັນຂຸມໃຫຍ່ໆແບບນີ້ເລີຍ. ມັນເປັນເດີມເລີຍເນາະ. ນີ້ແຫຼະທຸກຄົນ ແຕ່ລະປີເນາະ ເສັ້ນທາງເສັ້ນນີ້ເນາະ ເພິ່ນກໍໄດ້ມີການບູລະນະສ້ອມແປງມາຢູ່ເລື້ອຍເນາະ ກໍບໍ່ໄດ້ໝາຍຄວາມວ່າເພແລ້ວບໍ່ໄດ້ມີການສ້ອມແປງເດ້ເນາະ. ມັນເພ ຈຸດໃດທີ່ເພ ຈຸດໃດທີ່ມີຂຸມຫຼາຍຈັ່ງຊີ້ເນາະ ເພິ່ນກໍລົງມາສ້ອມແປງຢູ່ເນາະ. ແຕ່ວ່າບັນຫາຫຼັກເລີຍກໍຄືເປັນເສັ້ນທາງທີ່ການລະບາຍຂອງນ້ຳຫັ້ນເນາະ ແມ່ນບໍ່ໄດ້ເນາະ ຄືດັ່ງພາບທີ່ທຸກທ່ານເຫັນນີ້ເລີຍເນາະ ຄອງລະບາຍນ້ຳແມ່ນບໍ່ມີເລີຍ ແລ້ວເຮັດໃຫ້ເວລາຝົນຕົກມາຈັ່ງຊີ້ເນາະ ນ້ຳມັນກໍຈະໄຫຼອອກມາຈາກຮ່ອງຊອຍ ໄຫຼອອກມາຈາກບ້ານຂອງປະຊາຊົນ ຫຼືວ່າເຮືອນຂອງປະຊາຊົນນັ້ນເນາະ ແລ້ວໂຮມເຂົ້າມາໃນເສັ້ນທາງເນາະ ແລ້ວລົດກໍທ່ຽວເນາະ ເຮັດໃຫ້ເສັ້ນທາງມັນມີການເປ່ເພ ແລ້ວບາງຈຸດເອງເນາະ ເສັ້ນທາງຫຼຸບກວ່າບ່ອນລະບາຍນ້ຳເນາະ ນ້ຳຖ້ວມຂັງ ແລ້ວລົດມາທ່ຽວ ທາງກໍເປ່ເພໄປເນາະ. ແລ້ວໃນຊ່ວງລະດູແລ້ງຈັ່ງຊີ້ເນາະ ຈຸດທີ່ເປັນໜ້າເຮືອນຂອງປະຊາຊົນເອງເນາະ ທີ່ເປັນເສັ້ນທາງເດີມເນາະ ເພິ່ນກໍຈະມີການຫົດທາງເນາະ ຫົດທາງແລ້ວກໍລົດກໍຂີ່ ແລ້ວກໍຈະເປັນຂຸມຈັ່ງຊີ້ເນາະ ມັນກໍຈະເກີດບັນຫາໜຶ່ງ ກໍຄືຈະເປັນປະມານນີ້ເນາະ. ສ່ວນຫຼາຍເນາະ ເສັ້ນທາງໃນບ້ານເຮົາກໍຍັງມີຫຼາຍເສັ້ນທາງຢູ່ເນາະ ທີ່ເປັນເສັ້ນທາງຢາງ ແລ້ວກໍນຳໃຊ້ມາຫຼາຍປີ ແລ້ວກໍເປັນເສັ້ນທາງທີ່ວ່າຍັງແຄບຢູ່ ໂດຍສະເພາະແລ້ວກໍແມ່ນເສັ້ນທາງເລກທີ 10 ເນາະ ນີ້ທາງດ້ານໜ້າທີ່ທຸກທ່ານເຫັນນີ້ເລີຍເນາະ ເສັ້ນທາງທີ່ເອີ້ນວ່າເປັນເສັ້ນທາງເລກທີ 10 ທີ່ແມ່ນຕໍ່ອອກມາຕັ້ງແຕ່ວົງວຽນດອນນູນເນາະ ໄປຈົນຮອດພຸ້ນເລີຍເນາະ ເມືອງທຸລະຄົມ ແຂວງວຽງຈັນເນາະ ເອີ້ນວ່າເປັນເສັ້ນທາງເລກທີ 10. ແຕ່ວ່າເສັ້ນທາງຄອນກຣີດໃນຈຸດນີ້ແມ່ນເລີ່ມອອກມາຕັ້ງແຕ່ວົງວຽນດອນນູນເນາະ ໄປສິ້ນສຸດຢູ່ທີ່ສົ້ນຂົວທາງງ່ອນ ບ້ານໂນນສະຫວ່າງ ບ້ານທ່າສະຫວ່າງເນາະ ບໍ່ແມ່ນໂນນສະຫວ່າງທຸກຄົນເນາະ ບ້ານທ່າສະຫວ່າງ. ຖັດຕໍ່ບ້ານທ່າສະຫວ່າງໄປກໍຄືຈະແມ່ນໂພນໄຫຄຳ ກໍຄືຈະແມ່ນເປັນເສັ້ນທາງເກົ່າທາງເດີມເນາະ ກໍຄືຖືວ່າເປັນເສັ້ນທາງແຄບຢູ່. ອັນນີ້ຂ້າພະເຈົ້າພາທຸກທ່ານເນາະ ອອກມາເສັ້ນທາງທີ່ຈະລັດອອກໄປໃສ່ສີ່ແຍກໄຟແດງຕາດມີໄຊເນາະ ກໍຈະຜ່ານບ້ານດ່ານຊ້າງເນາະ ໂນນສະອາດ, ດ່ານຊ້າງ, ນາທົ່ມ, ໂນນແສງຈັນເນາະ ແລ້ວກະວຽງແກ້ວ ອອກໄປໃສ່ຕາດມີໄຊ, ດົງໂດກເນາະ ກໍຄືຈະແມ່ນເຂດສະຖາບັນການສຶກສານັ້ນເອງ. ກໍຖືໄດ້ວ່າເປັນຈຸດສຸມຂອງເມືອງໄຊທານີ. ເມືອງໄຊທານີເປັນເມືອງທີ່ວ່າກວ້າງຫຼາຍທຸກຄົນເນາະ ແລ້ວກໍເປັນເມືອງທີ່ມີຊາຍແດນຕິດຈອດກັບໃນຫຼາຍໆເມືອງຂອງທັງໃນນະຄອນຫຼວງ ແລ້ວກໍຂອງແຂວງໃກ້ຄຽງເນາະ ບໍ່ວ່າຈະເປັນເມືອງທຸລະຄົມ ແຂວງວຽງຈັນ ຫຼືວ່າເມືອງທ່າພະບາດເນາະ ຂອງເມືອງທ່າພະບາດເນາະ ກໍຈະແມ່ນຕິດກັນກັບເມືອງປາກງື່ມເນາະ ຈັ່ງຊີ້ ມັນກໍຖືໄດ້ວ່າເຊື່ອມຈອດຫາກັນເນາະ. ນີ້ຄືພາບບັນຍາກາດປັດຈຸບັນເນາະ ທີ່ເອົາມາໃຫ້ທຸກທ່ານໄດ້ຮັບຊົມນຳກັນ ມາອັບເດດຂ່າວສານເນາະ ຫຼືວ່າທ່ານໃດຢາກຈະນຳສະເໜີເພີ່ມເຕີມໃຫ້ໄປບັນທຶກພາບຈຸດໃດ ຄວາມຄືບໜ້າໃນຂອບເຂດໃນນະຄອນຫຼວງວຽງຈັນເນາະ ສາມາດແນະນຳເຂົ້າມາເພີ່ມເຕີມໄດ້ໃນກ້ອງຄລິບວິດີໂອນີ້. ນີ້ກໍຄືຈະແມ່ນເຂດຂອງບ້ານໂນນສະອາດເນາະ. ໂນນສະອາດນີ້ຈະເປັນບ້ານທີ່ວ່າໃຫຍ່ ແລ້ວກໍເປັນບ້ານທີ່ມີອົງປະກອບຫຼາຍໆດ້ານເລີຍ ເທິງໂຮງຈັກໂຮງງານເນາະ. ອັນນີ້ກໍຄືຈະແມ່ນເປັນໂຮງງານຕັດຫຍິບຂອງບ້ານໂນນສະອາດເລີຍເນາະ. ນີ້ບັນຍາກາດໃນຊ່ວງຕອນແລງໆ ກໍຈະເຫັນຜູ້ຄົນທີ່ເພິ່ນເລີກຈາກວຽກເນາະ ອອກມາຈາກໂຮງງານຂອງເພິ່ນ ນີ້ເປັນໃນເຂດນີ້. ແລ້ວຖັດຕໍ່ຈາກນັ້ນໄປ ເຮົາກໍຈະເປັນເຂດບ້ານຈັດສັນຂອງບ້ານໂນນສະອາດ. ແລ້ວນອກຈາກນີ້ກໍຈະມີເປັນໂຮງຮຽນມັດທະຍົມຕອນຕົ້ນ ແລ້ວກໍຕອນປາຍເນາະ ທີ່ຂ້າພະເຈົ້າໄດ້ເວົ້າໄປໃນເບື້ອງຕົ້ນວ່າ ຖ້າວ່າຈົບຈາກບ້ານລາດຄວາຍ ບ້ານອຸດົມຜົນເນາະ ແລ້ວມາຮຽນຕໍ່ ກໍຈະແມ່ນມາຮຽນຢູ່ທີ່ໂຮງຮຽນ ມ.ຕົ້ນ ແລ້ວກໍ ມ.ປາຍເນາະ ຂອງໂນນສະອາດເນາະ ກໍຄືຈະແມ່ນເຂົ້າທາງຮ່ອມຟາກທາງກ້ຳຂວາມືນີ້ເອງທຸກຄົນເນາະ. ໃນຈຸດນີ້ເອງເພິ່ນກໍຍັງຫາກໍມີການຂຸດຄອງ ນີ້ ເສັ້ນທາງແຖວນີ້ເນາະ ກໍຄືຈະເປັນປະມານນີ້. ບ້ານເຮືອນໃດເນາະ ທີ່ຕິດກັບທາງຫຼາຍ ທີ່ມີເທີບອອກມາຫຼາຍເນາະ ກໍຕ້ອງໄດ້ມີການຍົກຍ້າຍ ມີການມ້າງອອກເນາະ ເພື່ອໃຫ້ອຳນວຍຄວາມສະດວກ. ແຕ່ວ່າສັງເກດເບິ່ງເສົາຫຼັກໄຟເນາະ ກໍຖືໄດ້ວ່າຍັງຢູ່ໄກຈາກເສົາຫຼັກໄຟເຕີບເນາະ ເພາະວ່າເພິ່ນກຳນົດເຂດສະຫງວນໃນການເອົາໄວ້ເພື່ອມີການຂະຫຍາຍທາງ ກໍຄືແມ່ນສົ້ນເນາະ ຂອງນັບຕັ້ງແຕ່ເສົາຫຼັກໄຟທັງສອງດ້ານເລີຍເນາະ. ແຕ່ເຮົາຍັງສັງເກດເຫັນໄດ້ວ່າຍັງມີອີກຫຼາຍຢູ່ເນາະ ແຕ່ລະແຈທຸກຄົນເນາະ. ແຕ່ວ່າໃນອະນາຄົດຫາກວ່າມັນມີການຂະຫຍາຍເພີ່ມເຕີມເນາະ ກໍຕ້ອງໄດ້ມີການຂະຫຍາຍ ເພາະວ່າເພິ່ນໄດ້ມີຂໍ້ກຳນົດ ແລ້ວກໍກົດໝາຍກຳນົດອອກມາແລ້ວເນາະ ຫ້າມມີການປຸກສ້າງເນາະ ເກີນຂອບເຂດຂອງຫຼັກເສົາໄຟເນາະ ເພື່ອເປັນເຂດສະຫງວນໃນເລື່ອງຂອງການນຳໃຊ້ໃນອະນາຄົດ ກໍເພື່ອເປັນການຂະຫຍາຍໜ້າທາງນັ້ນເອງເນາະ. ແຕ່ວ່າຫາກວ່າຖືກເນາະ ກໍຕ້ອງໄດ້ມີການມ້າງເພອອກເນາະ ກໍຄືດັ່ງພາບທີ່ທຸກທ່ານເຫັນນີ້ເນາະ ບາງຈຸດຈັ່ງຊີ້ເນາະ ກໍຖືໄດ້ວ່າມີບາງເຂດຈັ່ງຊີ້ ບາງຫຼັງເນາະ ເພິ່ນກໍລຸກລ້ຳອອກມາແດ່ເນາະ ກໍຕ້ອງໄດ້ຍອມຮັບໄດ້ເນາະ ຮອດມື້ຈຸດນັ້ນມາແລ້ວ ກໍຄືວ່າເປັນການນຳໃຊ້ ຂອງພາກທີ່ເພິ່ນສະຫງວນເອົາໄວ້ເນາະ. ອັນນີ້ກໍຄືເປັນໜຶ່ງຄລິບວິດີໂອເນາະ ທີ່ນຳສະເໜີໃຫ້ທຸກທ່ານຮັບຊົມນຳກັນ. ຜິດພາດປະການໃດໃນການນຳສະເໜີຂໍ້ມູນຈຸດໃດເນາະ ທີ່ບໍ່ຖືກບໍ່ຕ້ອງເນາະ ກໍຂໍໂທດຂໍອະໄພ ແລ້ວກໍສາມາດຕິຊົມ ແລ້ວກໍຄອມເມັນເຂົ້າມາເພີ່ມເຕີມເນາະ ໃຫ້ຄວາມຮູ້ເພີ່ມເຕີມເນາະ ແລກປ່ຽນກັນໄດ້ເນາະທຸກທ່ານເນາະ. ສຳລັບວິດີໂອນີ້ຂອບໃຈທຸກທ່ານທີ່ເຂົ້າຮັບຊົມ ແລະ ຕິດຕາມ. ຜິດພາດປະການໃດກໍຂໍໂທດຂໍອະໄພ.